ສະບາຍດີເນາະທຸກຄົນ, ມື້ນີ້ຂ້າພະເຈົ້າຊິມາແນະນຳວິທີສະໝັກກະເປົາຄອຍເບດເນາະ. ຄັນນ້ອງໃດຍັງບໍ່ໄດ້ສະໝັກກະເຂົ້າໄປສະໝັກເດີ້. ເພື່ອນສົ່ງມາທາງວັອດແອັບເນາະ, ເຮົາກໍຄລິກໄປທີ່ວັອດແອັບ ມັນຈະເຫັນລິງທີ່ເຂົາສົ່ງມາແມ່ນບໍ່? ອັນນີ້ກໍຄລິກລິງໄປເລີຍເນາະ, ຄລິກລິງໄປເລີຍ. ບັດນີ້ແນ່ ມັນຈະມີແນວນີ້. ມີແບບນີ້ໃຫ້ທຸກຄົນກົດຄຳວ່າເລີ່ມຕົ້ນ, ກົດເລີ່ມຕົ້ນແລ້ວເນາະ. ອັນນີ້ໃຫ້ທຸກຄົນຊື່ ແລະ ນາມສະກຸນຕ້ອງແມ່ນນາມສະກຸນຊື່ ແລ້ວກໍຕ້ອງແມ່ນຊື່ແທ້ ຊື່ຂອງເຮົາແທ້ໆ ແລະ ນາມສະກຸນຄືກັນ ປະກອບເນາະ. ຂ້າພະເຈົ້າຊື່ວິສິດ ພົມມະລີເນາະ. ວິສິດ ພົມ ໂອ ແບບວິສິດ ແລ້ວກໍນາມສະກຸນ ພົມ ມະລີ. ໂອເຄ. ແລ້ວກໍປະກອບອີເມວ, ອີເມວນີ້ຕ້ອງໄປສ້າງອີເມວມາໃສ່ເນາະ. ຢາກໃສ່ອີເມວຕ້ອງສຳຄັນທີ່ສຸດ, ອີເມວຫ້າມລືມເດັດຂາດ, ເຊິ່ງມັນຈະແມ່ນອີເມວຮັບເງິນເນາະ. ພິມເລີຍ. ພິມເນາະ. ຫັດຜ່ານປ້ອນສຳເລັດໃຫ້ມັນເປັນສີຂຽວແນວນີ້ເນາະ, ໃຫ້ມັນຮອດເຄິ່ງກາງນີ້ກໍໄດ້ເນາະ, ຫ້າມເປັນສີເຫຼືອງ, ຄັນເປັນສີເຫຼືອງມັນຈະບໍ່ໄດ້. ອັນນີ້ທ່ານລອງວ່າ ທ່ານມີອາຍຸ 18 ປີ, ທ່ານຮອດ 18 ປີກໍຄລິກເລີຍເນາະ, ໃຫ້ກົດສ້າງບັນຊີ, ກົດເລີຍ ສ້າງບັນຊີ. ບັນທຶກກ່ອນເນາະ. ສ້າງບັນຊີທີ່ນີ້ເນາະ, ລາວສົ່ງອີເມວຢືນຢັນໄປຍັງອີເມວແລ້ວ ເພື່ອສະຫງ່າ ໃຫ້ເຮົາໄປທີ່ແອັບອີເມວເນາະ, ທີ່ແອັບອີເມວ. ແອັບອີເມວຕົວນີ້. ໂອເຄເນາະ, ເຮົາກໍປ້ອນລະຫັດທີ່ເຂົາສົ່ງມາເນາະ, ເຂົາສົ່ງມາທາງເບີເຮົາ, ເຮົາໃສ່ເບີເຮົາແລ້ວເຂົາຈະສົ່ງມາ, ກົດເລີຍເນາະ, 289 0136 ສົ່ງເລີຍເນາະ. ແບບນີ້ມັນກໍຈະສຳເລັດເນາະ. ແນ່ ແນ່ ນີ້ກໍຂຽນເຂົ້າໃຈ. ໂອເຄ. ແບບນີ້ເຮົາກໍກັບໄປທີ່ກູເກີນເນາະ. ກູເກີນ ຫາກະເປົາຂອງເຮົາແລ້ວນີ້. ເຂົ້າໄປກ່ອນ. ອັນນີ້ມັນກໍສຳເລັດເນາະ, ວິທີສ້າງກະເປົາຄອຍເບດກໍງ່າຍໆເນາະ, ແບບນີ້ເນາະ.